ງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ ຈັດພິທີປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີສີ່. ພິທີປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີສີ່ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ກັນຍານີ້ ຢູ່ທີ່ສະໂມສອນຂອງໂຮງຮຽນການເມືອງ ແລະ ການປົກຄອງແຂວງ ໂດຍການເຂົ້າຮ່ວມຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ມີທ່ານປະລິນຍາໂທ ສົມສັກ ເສົາວະລັດ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີບັນດາທ່ານຫົວໜ້າໂຮງຮຽນຈາກແຂວງພາກໃຕ້, ມີຄະນະຫົວໜ້າໂຮງຮຽນ, ພະນັກງານ, ຄູ, ອາຈານ, ແຂກຖືກເຊີນ ແລະ ນັກສຶກສາທິດສະດີການເມືອງຂັ້ນກາງຮຸ່ນທີສີ່ເຂົ້າຮ່ວມ. ຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີສີ່ ມີນັກສຶກສາທັງໝົດ 58 ສະຫາຍ, ຍິງ 10 ສະຫາຍ. ໃນນັ້ນມາຈາກພະແນກການ, ອົງການຂັ້ນແຂວງ, ມາຈາກບັນດາຫ້ອງການຂັ້ນເມືອງ. ໄດ້ເລີ່ມຈັດຕັ້ງປະຕິບັດການຮຽນການສອນນັບແຕ່ວັນທີ 6 ມີນາ ຈົນເຖິງວັນທີ 5 ກັນຍາ ຈຶ່ງໄດ້ສຳເລັດການຮຽນການສອນ ແລະ ປ້ອງກັນບົດຈົບຂັ້ນວັນທີ 15 ຫາ 16 ກັນຍາ, ໃຊ້ເວລາທັງໝົດ 6 ເດືອນເຕັມ. ການຈັດຕັ້ງການຮຽນການສອນເຫັນວ່ານັກສຶກສາ, ຄູ, ອາຈານ ໄດ້ປະຕິບັດຕາມຂໍ້ກຳນົດ, ກົດລະບຽບຂອງໂຮງຮຽນວາງອອກໄດ້ດີ, ຂຶ້ນຫ້ອງທັນໂມງ, ທັນເວລາ, ມີທັດສະນະມະຫາຊົນກວ້າງຂວາງ. ນັກສຶກສາໄດ້ຕັ້ງໜ້າສຶກສາຄົ້ນຄວ້າຮ່ຳຮຽນນຳຄູອາຈານ, ຄົ້ນຄວ້າດ້ວຍຕົນເອງ, ສາມາດປະຕິບັດໄດ້ທຸກຂອດການຮຽນຕາມໂຄງການຫຼັກສູດຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ. ເປັນຕົ້ນແມ່ນການສອບເສັງຂຽນ ແລະ ຂຽນບົດລາຍງານ, ບົດປ້ອງກັນ. ນອກຈາກນີ້ ບາງວິຊາຍັງໄດ້ຮັບການລາຍງານເພີ່ມຕື່ມອີກ. ໂຄງສ້າງຫຼັກສູດທິດສະດີການເມືອງລະບົບຂັ້ນກາງມີຫ້າກຸ່ມວິຊາ, ມີ 14 ວິຊາຮຽນ. ສະຫຼຸບຜົນການປ້ອງກັນບົດຈົບຂັ້ນນັກສຶກສາສາຍການເມືອງ 20 ທ່ານ ທີ່ໄດ້ຄະແນນສະເລ່ຍເກຣດ A ມີ 19 ທ່ານ, ຍິງໜຶ່ງທ່ານ ເທົ່າກັບ 95% ແລະ ຄະແນນສະເລ່ຍເກຣດ B ບວກ ມີໜຶ່ງທ່ານ ເທົ່າກັບ 5%. ສາຍປົກຄອງມີ 19 ທ່ານ, ຍິງສີ່ທ່ານ ໄດ້ເກຣດ A 15 ທ່ານ, ຍິງໜຶ່ງທ່ານ ເທົ່າກັບ 78.94%, ເກຣດ B ສີ່ທ່ານ ເທົ່າກັບ 21.5% ແລະ ສາຍຄຸ້ມຄອງເສດຖະກິດມີ 19 ທ່ານ, ຍິງສາມທ່ານ ໄດ້ເກຣດ A 16 ທ່ານ ເທົ່າກັບ 84.21%, B ບວກສາມທ່ານ ເທົ່າກັບ 15.78%. ນັກສຶກສາຮຽນດີຮຽນເກັ່ງ, ມີວິໄນດີ, ປະເພດດີເດັ່ນ, ໄດ້ຮັບໃບຍ້ອງຍໍຈາກແຂວງມີ 58 ທ່ານ, ຍິງ 10 ທ່ານ. ຊຸດຮຽນຂັ້ນກາງຮຸ່ນທີສີ່ ຍັງໄດ້ປຸກລະດົມແຫຼ່ງທຶນ ແລະ ວັດຖຸອຸປະກອນປະກອບສ່ວນຊ່ວຍພັດທະນາໂຮງຮຽນເປັນມູນຄ່າ 11 ລ້ານ 6 ແສນກີບອີກດ້ວຍ. ພ້ອມກັນນີ້, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງຍັງໄດ້ໃຫ້ກຽດໂອ້ລົມຕໍ່ພິທີ, ເຊິ່ງໄດ້ເນັ້ນໃຫ້ນັກສຶກສາທີ່ຫາກໍຈົບໄປ ຈົ່ງນຳເອົາທິດສະດີລັດທິມາກເລນິນ, ແນວຄິດປະທານໄກສອນ ພົມວິຫານ ໄປໝູນໃຊ້ເຂົ້າໃນວຽກງານຕົວຈິງທີ່ຕົນເອງຮັບຜິດຊອບໃນກົມກອງຂອງຕົນຢ່າງປະດິດສ້າງ, ສອດຄ່ອງກັບສະພາບຕົວຈິງ. ຄູອາຈານໃຫ້ສືບຕໍ່ກຳແໜ້ນຫຼັກສູດການຮຽນການສອນ ເນື້ອໃນທິດສະດີມາກເລນິນ, ກຳແໜ້ນແນວທາງຂອງພັກ, ນະໂຍບາຍຂອງລັດ, ຮູ້ສົມທົບລະຫວ່າງທິດສະດີກັບພຶດຕິກຳຕົວຈິງ, ເພື່ອເຮັດໃຫ້ການດຳເນີນການສິດສອນມີຄຸນນະພາບດີຂຶ້ນເລື້ອຍໆ.